ຂະບວນການແຂ່ງຂັນກິລາຄູ ແລະ ນັກຮຽນມັດທະຍົມຕົ້ນທົ່ວເມືອງທ່າພະບາດຄັ້ງທີ 4 ປະຈຳສົກປີ 2024-2025 ໄດ້ຈັດຂຶ້ນໃນວັນທີ 27 ມີນາ 2025 ທີ່ໂຮງຮຽນ ມສ ທ່າພະບາດ, ໂດຍເປັນກຽດເຂົ້າຮ່ວມເປີດພິທີຂອງທ່ານ ແສງນ້ອຍ ກົມມະເມືອງ ຄະນະປະຈຳພັກເມືອງ, ປະທານກວດກາພັກອົງການກວດກາລັດເມືອງ ແລະ ມີທ່ານ ໄຊຈະເລີນ ໄຊຍະເດດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ວົງໄຊ ດວງວິໄສ ຫົວໜ້າຄະນະພັດທະນາການສຶກສາ ມສ ທ່າພະບາດ, ມີບັນດາອຳນວຍການ, ຄູອາຈານທົ່ວເມືອງ ຕະຫຼອດຮອດນ້ອງນ້ອຍນັກຮຽນເຂົ້າຮ່ວມ. ໂດຍປະຕິບັດຕາມແຜນການເຄື່ອນໄຫວຈັດຕັ້ງປະຕິບັດການແຂ່ງຂັນກິລາຄູ ແລະ ນັກຮຽນຄົບຮອບ 2 ປີໃດ ໄດ້ຈັດເທື່ອໜຶ່ງ ໂດຍຜັດປ່ຽນກັນເປັນເຈົ້າພາບ ເພື່ອແນໃສ່ສ້າງຄວາມສາມັກຄີມິດຕະພາບ ແລະ ພ້ອມກັນເປີດໂອກາດພົບປະແລກປ່ຽນ, ພັດທະນາຄວາມຮູ້ ແລະ ປະສົບການດ້ານກິລາໃຫ້ແກ່ຄູຝຶກ, ກຳມະການ ແລະ ນັກກິລາ. ການແຂ່ງຂັນກິລາໃນຄັ້ງນີ້ປະກອບມີສອງປະເພດຄື ກິລາກະຕໍ້ ແລະ ກິລາບານສົ່ງ. ການແຂ່ງຂັນແບ່ງອອກຄື ກິລາກະຕໍ້ຊາຍ ຄູອາຈານທົ່ວເມືອງ ມີທັງໝົດ 14 ທີມເຂົ້າຮ່ວມແຂ່ງຂັນ, ກິລາກະຕໍ້ຊາຍນັກຮຽນມັດທະຍົມຕົ້ນຈຳນວນແປດທີມ, ກິລາກະຕໍ້ຍິງນັກຮຽນມັດທະຍົມຕົ້ນຈຳນວນແປດທີມ ແລະ ກິລາບານສົ່ງຍິງຄູອາຈານມີທັງໝົດ 14 ທີມ ແລະ ການແຂ່ງຂັນແບບຄັດອອກ ທີມໃດເສຍແມ່ນຕົກຮອບ. ຜ່ານການແຂ່ງຂັນປະເພດກິລາກະຕໍ້ຊາຍ ຄູອາຈານອັນດັບທີ 1 ແມ່ນໂຮງຮຽນ ມ.ຕົ້ນ ບ້ານຖ້ວຍ, ອັນດັບທີ 2 ແມ່ນໂຮງຮຽນ ມ.ຕົ້ນ ຫ້ວຍເລິກ ແລະ ອັນດັບທີ 3 ຮ່ວມແມ່ນໂຮງຮຽນ ມ.ຕົ້ນ ສີສົມໄຊ ແລະ ໂຮງຮຽນ ມ.ຕົ້ນ ພະບາດ. ປະເພດກິລາກະຕໍ້ຊາຍນັກຮຽນມັດທະຍົມຕົ້ນ ອັນດັບທີ 1 ແມ່ນໂຮງຮຽນ ມ.ຕົ້ນ ບ້ານຖ້ວຍ, ອັນດັບທີ 2 ແມ່ນໂຮງຮຽນ ມ.ຕົ້ນ ພະບາດ ແລະ ອັນດັບທີ 3 ຮ່ວມແມ່ນໂຮງຮຽນ ມສ ທ່າພະບາດ ແລະ ມສ ປາກຖ້ວຍ. ກິລາກະຕໍ້ຍິງນັກຮຽນມັດທະຍົມຕົ້ນ ອັນດັບທີ 1 ແມ່ນໂຮງຮຽນ ມ.ຕົ້ນ ບ້ານຖ້ວຍ, ອັນດັບທີ 2 ແມ່ນໂຮງຮຽນ ມສ ທ່າພະບາດ ແລະ ອັນດັບທີ 3 ຮ່ວມແມ່ນໂຮງຮຽນ ມ.ຕົ້ນ ພະບາດ ແລະ ສີສົມໄຊ. ສ່ວນກິລາບານສົ່ງຍິງ ຄູອາຈານອັນດັບທີ 1 ແມ່ນໂຮງຮຽນ ມສ ທ່າພະບາດ, ອັນດັບທີ 2 ແມ່ນໂຮງຮຽນ ມສ ປາກຖ້ວຍ, ອັນດັບທີ 3 ຮ່ວມແມ່ນສຶກສາທິການ ແລະ ກິລາເມືອງ ແລະ ໂຮງຮຽນ ມ.ຕົ້ນ ສີສົມໄຊ. ໃນຕອນທ້າຍຂອງພິທີຍັງໄດ້ມີການມອບທຸງເຈົ້າພາບການແຂ່ງຂັນໃຫ້ກັບໂຮງຮຽນ ມ.ຕົ້ນ ບ້ານຖ້ວຍ ເປັນເຈົ້າພາບໃນຄັ້ງຕໍ່ໄປ.